ອ້າວ ພີ່ນ້ອງເອີຍ ຕອນນີ້ກໍຮອດຈອດເຖິງນ້ອງແຕ່ເປັນທີ່ຮຽບຮ້ອຍແລ້ວ. ນີ້ເດ້ ໂສມໜ້າຂອງເພິ່ນກໍໄດ້. ສະບາຍດີນ້ອງແຕ່. ໂອ້ຍ ໂອ້ໂທ້ ບັດນີ້ເນາະ. ເອົ້າ ເລັບຫາຍໄປໃສນະ? ໂອເຄແລ້ວ. ເປັນຈັ່ງໃດ ອັນເລັບຄືຫາຍໄປສາມເລັບນະ? ປັດ ຮະ? ສີ່ເລັບຜູ້ໃດອ້າຍເອີຍ? ຫາຍໄປໃສ? ໄປໂລກ ໄປເຮັດວຽກເນາະ. ໂອ້ ໄປໂລກາ. ຊ່າງເວົ້າແທ້ເນາະບັດນີ້. ໄປໂລກາມື້ໃດນະ? ບຸກມື້ນີ້ແລ້ວ. ຂະຫຍັນອີ່ຫຼີເນາະ. ສຸດຍອດອີ່ຫຼີ. ຢ້ຽມ ຢ້ຽມ ຢ້ຽມ. ຫົວໃຫ້ຫຍັງນະ? ຊິຖາມຕໍ່ບັດຫົວບັດນີ້. ຖາມ ຖາມ ນີ້ດຳ ນີ້ຂາວ. ໄດ້ຈັກມັດມານີ້? ໂອ້ຍ ກະກ້າມັນລົກຍາກ. ກ້າມັນລົກຍາກ. ແມ່ນ ເພາະວ່າມັນເປັນກ້າເຂົ້າເຈົ້າແລ້ວມັນອ່ອນເດ້. ເຈົ້າລະມາບໍ່? ເປັນຫຍັງຄືອາລົມດີແທ້ມານີ້ ເປັນພິເສດ? ມີເລື່ອງໃດອັນນີ້ເນາະ? ແມ່ນ. ບໍ່ມີ. ໂອ້ຍ ມີແນວໃນໃຈຢູ່ບໍ່ເນາະອັນນີ້? ສົງໄສເດ້ ບໍ່ບອດ. ສົງໄສເລື່ອງໃດ? ບໍ່ທຽງບອດບໍ່? ແບບວ່າອາລົມດີເປັນພິເສດຫັ້ນນະ. ຫຼືວ່າມີຄົນໂທຫາ? ມີຄົນໃນໃຈຢູ່ແລ້ວ. ບໍ່ ບໍ່ມີ ບໍ່ມີ. ໂອ້ຍ ຄືອາລົມດີຊະ ວານນີ້ຍັງເສົ້າຢູ່ເດ້ນີ້. ປາດໂທ້ ວ່າພື້ນມື້ວານນີ້ກໍເນາະ ອາລົມແບບເສົ້າກໍວ່າ ມື້ນີ້ນ້ອງແຕ່ເສົ້າດີວ່າມື້ນີ້ ບັດອາລົມດີກໍວ່າມື້ນີ້ນ້ອງແຕ່ອາລົມດີອີ່ຫຼີວ່າ. ກໍໃຫ້ຖາມແດ່ເນາະ. ແມ່ນ. ເຫັນແຕ່ລະມື້ອາລົມມັນຕ່າງເກົ່າຫັ້ນນະ. ແຊບ. ກໍບໍ່ໄດ້ເປັນຫຍັງ. ທຳມະຊາດ. ນຶກວ່າມີຂ່າວດີໃກ້ໆເນາະ. ເອົ້າ ເອົ້າ ສາວນ້ອຍມາ ແຕ່ໃສ? ໝູ່ເຈົ້າບໍ່ນີ້? ມາ ຮະ? ໄປແລ້ວ. ນີ້ ໝູ່ເຈົ້າບໍ່? ບໍ່ ລຸ້ນນ້ອງ. ລຸ້ນນ້ອງ. ແມ່ນ ໂອ້ ລຸ້ນນ້ອງ. ສະບາຍດີເດີນ້ອງຫຼ້າ. ສະບາຍດີ. ໂອ້ ພາກັນກິນໂອລ້ຽງບໍ່ນີ້ ຫຼືເປັບຊີ? ເປັບຊີ. ໂອ້ ເປັນຕາແຊບ ຊາມະນາວ ຊາມະນາວ. ຄືແບບມັນ ຮ້ອນບໍ່? ແມ່ນ ຝົນຄືຊິຕົກກໍຮ້ອນບັດນີ້. ເອົ້າ ຕອນນັ້ນຝົນຍັງບໍ່ຕົກເນາະ. ອາກາດບໍ່ປານໃດເດ້ເນາະ. ຊ່າງເປັນແທ້ອັນນີ້ເນາະ. ແມ່ນ. ຈຳພໍ. ເອົ້າ ຢ່າປາກນະ ໂອ້ຍ ເນາະ. ໂອ້ຍ ບໍ່ແມ່ນເລື່ອງນັ້ນ. ໂອ້ ຖືວ່າດີໃຈບໍ່ ເຫັນຊຸມອ້າຍເຂົ້າມາຫຼິ້ນນຳນີ້? ກໍດີໃຈເນາະ. ເອົາ ໃຄຢູ່ຊະ ບໍ່ຄຽດ ຄືວ່າຊິໃຫ້ເຮົາໜ້າບູດໃສ່ບໍ່? ແບບນັ້ນກໍໄດ້ໃດ. ເອົາແບບນັ້ນບໍ່? ເອີ ເອົາແບບນັ້ນກໍໄດ້. ກໍບໍ່ວ່າດອກເນາະ ມັນກໍບໍ່ຄັກປານໃດແລ້ວເນາະ ພໍ່ລູກແພດ. ແມ່ນ. ມີໃຜແດ່ເຂົ້າມາມື້ນີ້? ບ່າວລາວ ບ່າວໂອລິ ແລ້ວກໍຕູ້ວຽງ. ລາວໃສ? ໂອ້ຍ ຈັກເຮົາຊິເອີ້ນລາວແນວໃດແຫຼະ. ລາວພາເພີນ ຫຼືວ່າລາວສະເຕີຣິໂອເນາະ. ແມ່ນ. ລາວພາເພີນ ໃຜລາວພາເພີນບັດນີ້? ຫັ້ນເດ້ ບ້ານລາວຢູ່ໃນນີ້. ບ້ານທາງໃດ? ເອີ ທາງນີ້ ບ້ານນິຄົມນີ້ເດ້. ເອີ ນັ້ນແຫຼະ. ເອີ ຢູ່ເນາະ ຫຼືແບບນີ້ເອີ້ນບ່າວລາວ ບ່າວລາວ ລາວພາເພີນ ຄັນຜູ້ນີ້ນະ ລາວພາເພີນ. ອັນນີ້ລະພໍ່ລູກແພດ. ຊື່ຊ່ອງເພິ່ນນະ ເຂົ້າເບິ່ງເດີນ້ອງໆເດີ. ໂອ້ຍ ອາຍຕົວເອງ ເຂົ້າເບິ່ງກົດໄລແລ້ວກໍປະໄວ້. ບໍ່ໄດ້ເຂົ້າກ້ອງນຳລາວ. ບໍ່ໄດ້ເຂົ້າໃນເສຍດາຍຫັ້ນເດ້. ເດ້ໆໆ ວິນນີ້ ຫັ້ນເດ້ເນາະ. ແມ່ນ. ໂອ້ ຊ່າງເປັນອີ່ຫຼີເນາະ. ມັນກໍຊ່າງເປັນ ຈັກເປັນຫຍັງ. ເອີ ຝົນຕົກເລີຍ ເມືອປະ. ຢູ່ກັບເຈົ້າຕະຫຼອດບໍ່ ຄົນນ້ອຍແຮງໄງ? ແມ່ນ. ເອີ ຕິໄປຄູ່ເຄື່ອງເອື້ອຍແຫຼະ ໄປ. ຄົນນ້ອຍແຮງ ເພິ່ນບໍ່ຢາກປາກນຳໂລດໄດ໋ ເພິ່ນຢ້ານແຮງ. ເອີ ຝົນຊິຕົກແລ້ວນີ້. ເພິ່ນຢ້ານເຈົ້າຮ້າຍເນາະ. ບໍ່ ຂ້ອຍບໍ່ເຄີຍຮ້າຍເດັກນ້ອຍໄດ໋. ສຽງດັງ. ໂອ້ ເຄີຍຮ້າຍ. ໂດຍ ໆ ສຽງດັງ ເດັກນ້ອຍມັນຢ້ານໄດ໋. ໄປນີ້ ໄປນີ້ ເນາະ. ຖາມນ້ອງນີ້ ຖາມນ້ອງນີ້. ຄືໄດ້ ປັດຕົກຄືຈີ້. ເອົ້າ ໄມຂ້ອຍບໍ່ມີກໍເອົາເຂົ້າໃກ້ ຕົກໃຈ. ໂອ້ຍ ເຮົາເວົ້າດັງກໍໄດ້. ບໍ່ດອກ ບໍ່ຈີ້ ບໍ່ຈີ້ ອາຍກ້ອງໄດ້ຈີ້ກັນ. ອາຍທີ່ໃດ ຈີ້ ຂ້ອຍກໍເປີດອັນແຟມເລດຢູ່ສູງເນາະ. ແມ່ນ ເລນວາຍ. ແມ່ນ ເປີດເລນວາຍ ເທົ່າໃດຫາເຈົ້າວ່າຫາ. ເປັນໃດຄືວ່າໄດ້ຍິນຂ່າວວ່າມື້ວານນີ້ພາຕູ້ກ້ອນໄປຂໍເມຍວ່າຫັ້ນນະ ວ່າ ເອົາເລື່ອງແລ້ວ. ເອົາເລື່ອງແລ້ວ. ເຈົ້າເສຍດາຍລາວບໍ່? ເຈົ້າຕິດຕາມຂ່າວບໍ່? ຮະ? ເຈົ້າເສຍດາຍລາວບໍ່? ບໍ່ເນາະ ກະຍິນດີນຳຫັ້ນນະ ແມ່ນວ່າເສຍດາຍ ຫຼືແບບ ກະເບິ່ງຄລິບເຈົ້າຢູ່ເດ້ ວ່າພາຕູ້ກ້ອນໄປຂໍເມຍເປັນແນວໃດ? ເປັນແນວໃດພໍ່ລູກແພດ? ກະຢາກ ແຫ້ວຄືເກົ່າ. ບໍ່ມີຜູ້ມັກລາວບໍ່? ແບບວ່າ ຕອບຂ້ອຍຕົງໆໂລດນະ. ແມ່ນ. ແລ້ວນ້ອງກະແຕເດ້ ເຈົ້າຊິມັກລາວຢູ່ບໍ່ຊະ? ລາວຢາກມາຫຼິ້ນນຳນ້ອງກະແຕໄດ໋. ເອົາແລ້ວ ແລ້ວ. ເອົາ ເວົ້າໃນຄລິບເລີຍ ອະນຸຍາດຫຼືບໍ່ອະນຸຍາດກໍໄດ້ ເອົາ ໃຫ້ພາມາຫຼືບໍ່ໃຫ້ພາມາ? ໂອ້ຍ ເວົ້າ ບໍ່ເວົ້ານະ ຄລິບນີ້ຈັກໜ່ອຍມັນຊິດັງອີກ. ດັງໂລດ. ບໍ່ ເວົ້າ ຫຼືເຈົ້າຢາກໃຫ້ພາມາບໍ່ຊະ? ໂອ້ຍ ເວົ້າຢູ່ບໍ່ເວົ້ານະ ໂອ້ຍ ເນາະ ອັນນີ້ກໍ ອ່ະ ສະຫຼຸບແລ້ວກໍນ້ອງແຕຕັດສິນໃຈຍັງບໍ່ໄດ້. ຍັງບໍ່ໄດ້. ໂອ້ຍ ມັນຍັງໄວຢູ່ເນາະ ວ່າຫຍັງກໍ ໂດຍ ເຮົາຕ້ອງທຳໃຈເດ້. ບໍ່ພາເອົາຜູ້ບ່າວມາໃກ້ດີກວ່າເນາະ. ນ້ອງແຕນີ້ເປັນຄົນ ຈັກໜ່ອຍສາເດ້ ຈັກໜ່ອຍສາເດ້ ໂອ້ຍ ບ້ານເຮົານະ ຍອດຢ້ຽມອີ່ຫຼີ. ຖືວ່າສຸດຍອດ ຝົນຕົກເນາະ ບັດນີ້ເນາະ ຝົນຕົກແລ້ວເນາະ. ບັນຍາກາດຝົນຕົກ ບ່າວບອດ ກໍຖືວ່ານ້ອງແຕຍັງບໍ່ພ້ອມທີ່ຈະເປີດໃຈ. ແມ່ນ. ບໍ່ພ້ອມທີ່ມີໃຜ. ແມ່ນ. ຖ້າຜູ້ກ່ອນນີ້ຍັງຂໍພິຈາລະນາເບິ່ງກ່ອນ. ໂອ້ຍ ຫຍອກໆໆໆ. ປ່ຽນເລື່ອງເປັນແນວໃດເນາະ? ປ່ຽນເລື່ອງໄປໃສນະ? ປ່ຽນເລື່ອງແບບບໍ່ເວົ້າເລື່ອງນີ້ນະ. ເພາະວ່າເຮົາຖາມເນາະ ຖາມກັນຍ້ອນວ່າຢາກ ເບິ່ງຊະ ຊິປ່ຽນເລື່ອງນີ້ຊະ. ວ່າ ກິນເຂົ້າກັບຫຍັງມື້ນີ້? ຮະ? ກິນເຂົ້າກັບຫຍັງ? ກິນເຂົ້າກັບຫຍັງ? ບໍ່ໄດ້ກິນເຂົ້າທ່ຽງ. ເອົາແລ້ວ ວ່າແລ້ວ. ຖ້າກິນເຂົ້າປຽກເດ້. ຖ້າກິນເຂົ້າປຽກ. ຖ້າກິນນຳພໍ່ລູກແພດບໍ່? ແມ່ນ. ເອົາແລ້ວ ເອົາເລື່ອງແລ້ວບາດນີ້ ເວລາ 4 ໂມງແລງຍັງຖ້າກິນເຂົ້າທ່ຽງນຳພໍ່ແພດບາດນີ້. ບໍ່ແມ່ນແລ້ວແນວນີ້ເນາະ. ມັນບໍ່ແມ່ນລະເດີນີ້. ບໍ່ນະ ກໍເລື່ອງຈິງເນາະ ກໍເຮົາເວົ້າເລື່ອງຈິງເນາະ. ໂອ້ ພໍ່ນ້ອງແພດລາວຕົວະເປັນ. ລາວຕົວະບໍ່? ລາວຕົວະມື້ວານນີ້. ເອົາເລື່ອງແລ້ວ ວ່າລາວຕົວະວ່າຊິມາຫາເຈົ້າບໍ່? ຮະ? ລາວຕົວະວ່າຊິມາຫາເຈົ້າບໍ່? ບໍ່ ລາວເວົ້າວ່າດຽວຊິເຂົ້າໄປນະ. ເອົາເລື່ອງແລ້ວ ພໍ່ລູກແພດຄືຊ່າງຕົວະນ້ອງເພິ່ນອັນນີ້. ນ້ອຍໃຈແລ້ວເນາະ ຫຼືວ່າເນາະ. ແມ່ນ. ຫຼືວ່າອ້າຍຊິເຂົ້າມາເດ້ ກໍບໍ່ໄດ້ໄປໃສເບິດມື້ເດ້. ໂອ້ ຄາຖ້າເພິ່ນ. ຖ້າເພິ່ນກັບຖ້າບ່າວຫັ້ນແຫຼະ ເອົ້າ. ຖ້າບ່າວວຽງໄຊເນາະ. ຖ້າແບບເນາະ ເອົາ ຢ່າງແບບນີ້ ຢ່າງເຂົ້າມາແລ້ວມັນບໍ່ເຫັນ ບໍ່ພໍເນາະ. ແມ່ນ. ຂອບໃຈນ້ອງແຕທີ່ເອົາໃຈໃສ່ເນາະ. ແມ່ນໆໆໆ. ໂອ້ ດີໆໆໆ. ບໍ່ໄດ້ເບິ່ງເດ້ ບໍ່ໄດ້ເບິ່ງ. ເອົ້າ ຫົວຫຍັງຫັ້ນນະ ມີຄວາມໃນແລ້ວ. ເບິ່ງຄລິບທຸກກ່ອນບໍ່? ໂອ້ຍ ມອນນີ້ ມອນ ມອນ. ອຸ້ຍ ເບິ່ງຊ່ອງໃຜຫັ້ນນະ? ຊ່ອງໃຜນີ້? ຄລິບທຸກກ່ອນ ຊ່ອງໃຜ? ໂອ້ ຊ່ອງພໍ່ລູກແພດເທົ່ານັ້ນກໍມີທຸກກ່ອນ. ບໍ່ແລ້ວກະໄດ້ໂທຫຼິ້ນນຳນ້ອງກະຕຸກກະຕິກຢູ່ບໍ່? ເພິ່ນໂທມາຢູ່ແຕ່ມື້ວັນອາທິດ ແລ້ວກໍບໍ່ໄດ້ຮັບສາຍ ແລ້ວກໍເພິ່ນບໍ່ໄດ້ໂທມາ. ຍຸງເຂົ້າຍຸງອອກຢູ່ບັດນີ້. ເພິ່ນໂທມານີ້ແຕ່ບໍ່ໄດ້ຮັບເນາະ ຄາດຳນາຫັ້ນນະ. ອໍ ຄາດຳນາກໍເລີຍບໍ່ໄດ້ຮັບເພິ່ນ ແລ້ວກໍເພິ່ນບໍ່ໄດ້ໂທມາເລີຍ. ຟັງເບິ່ງອີກ ຍັງອີກ 3 ມື້ ເພິ່ນວ່າຊິມາຂໍ. ດຽວໂທຫາເດີ. ຊິມາຂໍໃຜ? ຂໍນ້ອງຕຸກ. ເວົ້າຫຍັງກໍໃຫ້ມັນສຸດແດ່ເນາະ ມັນຈັ່ງຊິ FC ເຂົ້າໃຈ. ກໍຢ່າເຂົ້າໃຈຜິດກັນຕິແຫຼະເນາະ ວ່າ ບໍ່ໄດ້ເຂົ້າໃຈຜິດ ຄືນ້ອງ ຢ້ານ FC ເຂົ້າໃຈຜິດ. ນ້ອງຕິກເວົ້າເນາະວ່າ ຜູ້ບ່າວຊິມາຂໍເອື້ອຍແຕເດືອນ 12 ວ່າ ເອົ້າ ແມ່ນບໍ່? ກໍບໍ່ໄດ້ຮູ້ຫຍັງນະ. ສະແດງວ່ານ້ອງຕິກກໍຕົວະເຈົ້າບໍ່ເດນີ້ ຫຼືຕົວະຂ້ອຍພ້ອມ? ຕົວະນີ້ນຳ ປັ້ນນະ ປັ້ນກັນ. ຮະ? ໂອ້ຍ ໄປເຮັດຫຍັງແດ່ ຢູ່ແບບເດີ່ນເຮືອນເພິ່ນເປື້ອນໄດ້ບາດນີ້. ເພາະນ້ອງແພດເຂີນເຈົ້າບໍ່? ອຸ້ຍ ຢ່າເວົ້ານັ້ນຕິ ເມຍເບິ່ງຄລິບ. ເວົ້າບໍ່ລະ ສະແດງວ່າແຊວໃສ່ແຕ່ພໍ່ນ້ອງແພດເດ້. ເອົ້າ ຍິກເຮັດຫຍັງຊານີ້ນະ ບໍ່ເຊື່ອພີ່ນ້ອງ. ອັນນີ້ປິດຈົນວ່າຮົກ ເຈົ້າເຂີນບໍ່? ເອົາມາປິດເດັ່ນນີ້ເດ້ພີ່ນ້ອງ ໃບບັກຍົມ. ໂອ້ ນຶກວ່າແບບຄຸຍໂທລະສັບ ໃນ ຂ້ອຍເຫັນໄດ້ໃນຄລິບ. ບໍ່ແມ່ນດອກ. ຢ່າເວົ້ານະ ໂອ້ຍ ເວົ້າບໍ່ລົດ ບ່າວບອດນີ້ກໍເນາະ ຈັກເວົ້າໄປຮອດໃສແລ້ວບາດນີ້. ຫຍອກໆໆໆ ເອົາ ບໍ່ວ່າກັນ ຫຍອກກັນຈົນອັນນັ້ນພີ່ນ້ອງເອີຍເນາະ. ພໍບໍ່ຄຽດ ໃຜຊິເວົ້າຈິງຈັງໃຫ້ມັນຄຽດໄດ້ເນາະ ຊິເວົ້າວ່າ ແມ່ນ ເຈົ້າປາຜົວເຮັດຫຍັງຢູ່ຫັ້ນນີ້ ມັນກໍບໍ່ເປັນ ມັນຄຽດໄດ້ເນາະ. ເຈົ້າເວົ້າກັບຜູ້ນັ້ນບໍ່ ເອົ້າ. ເລື່ອງໃຫຍ່ ບໍ່ເປັນໄດ້ເນາະ. ບໍ່ເປັນໄດ໋ ຊິໃຫ້ຂ້ອຍໄປເວົ້າເວລາເຈົ້າກໍຫ້າມຄືກັນແມ່ນບໍ່? ຊ່າງເປັນເນາະ ພໍ່ລູກແພດ. ແມ່ນ ຈະໄດ້ບໍ່ບອດ? ຮະ? ຊ່າງເປັນເລື່ອງໃດ? ຊ່າງເປັນນ້ອງກະແຕນີ້ແຫຼະ. ເອົ້າ ເອົາຫຍັງນະ? ເອົາຫຍັງ? ກາງຄືນກໍມານອນເບິດສາມບໍ່ນ້ອງເຈົ້າ? ແມ່ນ ມານອນເບິດສອງເນາະ. ແມ່ນ ນອນພີ້ ມື້ວານນີ້ລະບອກເພິ່ນຊື້ເລກ ເພິ່ນບໍ່ຊື້ໄດ໋ ຕູ້ວຽງ. ຊື້ເລກຫຍັງນະ? ເລກຫຍັງນະ? ເອົາເລກໝາເດ້ ອອກຫັ້ນເດ້. ຕູ້ວຽງ. ເພິ່ນວ່າໄປຊື້ເລກງູ ບໍ່ໄດ້ວ່າງູກ່ຽວ ຕູ້ວຽງຫັ້ນໃດ. ໃຫ້ນັ້ນແຫຼະ ຂ້ອຍບໍ່ຊື້ເນາະ. ເຈົ້າກໍຊື້. ເຈົ້າຊື້ບໍ່? ຮະ? ເຈົ້າຊື້ບໍ່? ຂ້ອຍຊື້ຢູ່ ຫູລະ 2000 ພໍໄດ້ຟັງ. ຕິດຫ້າເນາະ ຊື້ 2000 ກີບ ຄັນມັນອອກເຮົາກໍໄດ້ລະເດ້ ແສນປາຍ. ເອີ ເຈົ້າ ເຮົາບອກເຈົ້າບໍ່ ຊື້ ເສັງດວງເນາະ. ແມ່ນ ເຈົ້າກໍຕ້ອງຊື້ລ້ຽງເຮົາຕິ ເຈົ້າ ເຮົາບອກແລ້ວເຈົ້າບໍ່ຊື້ເດ້. ບອກໃຜນະ? ບອກຕູ້ວຽງບໍ່? ບອກເຈົ້ານຳຫັ້ນແຫຼະ. ເອີຍ ສ້າງວ່າແທ້ເນາະ ວ່ານະ ຈັກແລ້ວ ຂ້ອຍບໍ່ຮູ້ເດ້ ຄັນຂ້ອຍຮູ້ ຂ້ອຍກໍອັນນັ້ນແລ້ວ. ໂອ້ຍ ບໍ່ແມ່ນແລ້ວວ່າພໍ່ນ້ອງແພັດຕົວະແມ່ ຕູ້ບອດນະຕົວະ ຕົວະຄັກອີ່ຫຼີ ຕົວະ ຕົວະ ເອົາເວົ້າໂອລິເອີ້ນເຈົ້າໃນນີ້ເດ້. ແມ່ນບໍ່? ມາມື້ນີ້ ໂທຫາເນາະ ເອີ້ນຕູ້ບອດ. ຄືເອີ້ນຕູ້ບອດເນາະ ແລ້ວກໍຕູ້ວຽງ ຄືເອີ້ນແນວນັ້ນເນາະ ບອກ ຮະ ຮູ້ນີ້ຄືເອີ້ນແນວ ມັນເປັນພາສາໃນທີມເນາະ. ແມ່ນ ເພາະວ່າທີມແຕ່ຂ້ອຍນະ ຊິມັກເອີ້ນຕູ້ເອີ້ນກັນຫັ້ນນະ ເພາະວ່າເຄີຍໄປຖ່າຍຄົນເຖົ້າ ລະເອີ້ນຕູ້ນັ້ນຕູ້ນີ້ ລະລາມມາຮອດທີມຕົວເອງກໍເອີ້ນຕູ້ຄືກັນແບບນີ້ນະ. ແບບຂ້ອຍເອີ້ນຕູ້ແຕ ບໍ່ແມ່ນ ບໍ່ແມ່ນບໍ່? ບໍ່ເອົາ ບໍ່ໃຫ້ເອີ້ນເນາະ. ແມ່ນ ເອີ້ນສາວແຕກໍພໍແລ້ວ ເອີ້ນນ້ອງກໍໄດ້. ໂອ້ຍ ນ້ອງແຕນັ້ນແຫຼະຄົນພັນປີລະ. ຜູ້ໃດພັນປີ? ພໍ່ແພດ ເຄິ່ງຮ້ອຍເນາະ. ເອີ ວ່າ ເຄິ່ງຮ້ອຍບາດ ເຈົ້າບໍ່? ເຄິ່ງຮ້ອຍແລ້ວເນາະ. ເຈົ້າບໍ່? ແມ່ນແລ້ວ ອ້າຍເຄິ່ງຮ້ອຍແລ້ວໃດ໋. ເອົ້າ ເຄິ່ງຮ້ອຍກໍບໍ່ໄດ້ແມ່ນ ຄົນບໍ່ໄດ້ເຕັມຮ້ອຍບໍ່ ເຈົ້ານະ 50 50 ນີ້ ບໍ່ແມ່ນອາຍຸເດ້ ຊິເຄິ່ງຮ້ອຍແລ້ວຂ້ອຍວ່າ. ຮອດພຸ້ນແລ້ວ. ອ້າວ ມື້ນີ້ຄືມາເທື່ອລະສອງຄົນ ສອງຄົນ. ອ້າວ ມາເທື່ອລະຫຼາຍແທ້ບໍ່ຊະເນາະ. ແມ່ນ ແຕ່ເກົ່າເດ້ຊະ. ເອີ ເມື່ອວານນີ້ຈັກຄົນກໍ ສີ່ຄົນ. ວານນີ້ໄດ໋ ມາສີ່ເລີຍ. ອ້າຍມາສີ່ຄົນ ເວົ້າເປັນຕາຢ້ານແທ້ເນາະ. ແມ່ນ ເອີຍ ເຈົ້ານຳແລ້ວ ພໍ່ລູກແພດນຳເນາະ. ພໍ່ລູກແພດບໍ່ໄດ້ມາເດ້ວານນີ້ ວານນີ້ໄດ໋. ເອີ ຂ້ອຍຄວາມຈຳສັ້ນບໍ່ເດ້ນີ້. ໂອ້ຍ ເຈົ້າຈະຄິດ ເວົ້າໄປຕົວທີບເນາະ. ເອີ ອີຫຍັງກ່ຽວໄປງວນ ພໍ່ນ້ອງແພດ ພໍ່ນ້ອງແພດ. ແມ່ນ ເມຍລາວເຫັນແລ້ວໜ້ອຍ ລາວເຂົ້າໃຈຜິດ ລາວຊິມັກເວົ້າໃສ່ແຕ່ພໍ່ນ້ອງແພດ ວ່າຫຍອກກັນເນາະ. ແມ່ນ ບັດເມຍລາວມາເຫັນນະ ບໍ່ໄດ້ເຂົ້າວ່າເວົ້າຫຍອກໄດ້ນະ. ເອີ ອ່ະ ຖາມເປັນຈິງເປັນຈັງໄດ້ບາດນີ້ເນາະ. ເຂົ້າເລື່ອງບໍ່ບອດ ເຂົ້າເລື່ອງເຂົ້າລາວກ່ອນ. ກໍຕ້ອງໝາດຄໍ ເປັນແນວໃດ? ວ່າ ທາງພໍ່ລູກແພດພາທຸກຄົນມານີ້ ຊິໃຫ້ມາຢູ່ບໍ່ນີ້? ເວົ້າຢູ່ແລ້ວ ບໍ່ເວົ້າເລື່ອງນັ້ນນະ. ໂອ້ຍ ເວົ້າຫຼັງໄມຊະ ເວົ້າຫຼັງໄມເນາະ. ເອົ້າ ກໍຄືຂໍໂທດນຳ FC ຫຼາຍໆຊະເນາະ ແລ້ວກໍຂໍໂທດນຳນ້ອງແຕເດີ. ໂດຍ ບໍ່ເປັນຫຍັງ ແລ້ວກໍອັນນີ້ກໍ ຫຍອກຫົວກັນມັນມ່ວນ. ແມ່ນໆໆໆ ຖ້າເວົ້າເລື່ອງຕູ້ກ້ອນນີ້ ບໍ່ ຄັນແມ່ນວ່າເວົ້າເລື່ອງຕູ້ກ້ອນເນາະ ແມ່ນວ່າໃຫ້ເພິ່ນມາ ຫຼືແບບທາງນີ້ກໍ ຫຼືແບບຍັງເວົ້າງ່າຍ ຍັງບໍ່ພ້ອມບໍ່? ຍັງບໍ່ພ້ອມ ກໍແມ່ນຍັງບໍ່ພ້ອມ ກໍຫຼືແບບເຮົາກໍຍັງເລີກກັນຍັງບໍ່ເຫິງນະ ຢ້ານເພິ່ນເວົ້າໃສ່ແນວນີ້ນະ. ເຂົ້າໃຈ ເຂົ້າໃຈ ຢ້ານເພິ່ນເບິ່ງຄລິບແລ້ວຢ້ານ ເພາະວ່າເປັນຫຍັງຄືມາຢາກຖາມ ເພາະວ່າຕູ້ກ້ອນເພິ່ນເຫັນຄລິບ ເພິ່ນລະວ່າສາວມາທາງໃດນີ້ ເພິ່ນວ່າເນາະ. ແມ່ນ ເພິ່ນລະຢາກມາ. ແມ່ນ ກໍຮູ້ເນາະວ່າເພິ່ນຢາກມານະ ແຕ່ທາງນີ້ຫຼືແບບກໍຍັງ ບໍ່ຢາກເຫັນໜ້າລາວບໍ່ດຽວນີ້? ບໍ່ ແມ່ນວ່າບໍ່ຢາກເຫັນ. ໂອ້ຍ ເວົ້າກໍເວົ້າວ່າບໍ່ແມ່ນວ່າບໍ່ຢາກເຫັນເນາະ ກັບຫຼືແບບ ກໍມັນຍັງບໍ່ເຫິງແດ່ຫັ້ນນະ ຢ້ານເກະກະ ຢ້ານບໍ່ເຫິງກໍຈັກເດືອນໜຶ່ງຊະ ຢ້ານຄົນເວົ້າຫັ້ນນະ. ເປັນເຫດຜົນທີ່ດີ ແມ່ນຄວາມເຈົ້ານ້ອງແຕ ອ້າຍກໍຫຍອກຊື່ ໆ. ບໍ່ ກໍບໍ່ເປັນຫຍັງເນາະ ກໍເລີຍແບບ ບໍ່ ຢ້ານ FC ເວົ້າວ່າ ໂອ້ ບໍ່ຢາກເຫັນລາວບໍ່ ແນວນັ້ນແນວນີ້ນະ ມັນບໍ່ແມ່ນ. ຄັນຂ້ອຍຈະເວົ້າໂລດໄດ໋ເນາະ ວ່າຊິເວົ້າວ່າ ໂອ້ ໃຜຊິເອົາຮອດຕູ້ກ້ອນໂລດ. ໂອ້ຍ ບໍ່ແມ່ນແນວ ເພິ່ນ ໂອ້ຍ ເມຍລາວເປັນຊາວລະໃດ໋ ຄຳປອມເຈົ້າຊິເອົາບໍ່? ເອົາລາວມາແຕ່ງເຈົ້າ. ໂອ້ຍ ສົມມຸດວ່າ ບໍ່ຢາກເວົ້າພື້ນເລີຍເນາະ. ຫັ້ນ ຂ້ອຍບໍ່ເອົາເດ້ຂ້ອຍເນາະ ຄັນສົມມຸດຂ້ອຍເປັນຜູ້ສາວ. ເວົ້າເລື່ອງຈິງນີ້. ເອົ້າ ລາວເອົາໄປແຕ່ງເມຍຄຳປອມເນາະ. ໂອ້ຍ ບໍ່ເວົ້າ ພໍ່ແພດກໍບໍ່ຮູ້ຄືກັນເດ້ ບໍ່ເວົ້າຂອງແທ້ຫຼືຂອງປອມ. ອ້າວ ໃນຄລິບອອກທົ່ວໄປ. ເອີ ຢ່າຕົວະຂ້ອຍພໍ່ລູກແພດ ເຈົ້າຢ້ານລາວເບິ່ງຄລິບບໍ່? ບອກນຳມາໃຫ້ຂ້ອຍນີ້. ບໍ່ ຂ້ອຍບໍ່ໄດ້ຢ້ານ ແຕ່ວ່າຂ້ອຍບໍ່ຢາກເວົ້າໃຫ້ ໃຫ້ເພິ່ນເສຍໃຈ. ເອີ ແບບວ່າໃຜໆເສຍໆຫາຍໆນະ ກໍແລ້ວແຕ່ ເພາະວ່າເຮົາຮູ້ກັນເນາະ. ບໍ່ແມ່ນວ່າຂ້ອຍຮູ້ແທ້ຈິງດອກ ພໍ່ລູກແພດເອີຍ ຂ້ອຍເຫັນໃນຄລິບ. ແມ່ນ ຕາມທີ່ປ້າບຸນໂຮມເພິ່ນເລົ່າເນາະ. ເອີ ອັນນັ້ນແຫຼະ ຂ້ອຍກໍເຫັນໃນຄລິບນະ. ແມ່ນໆໆ. ເອົ້າ ແຕ່ອາລົມດີເປັນພິເສດເນາະ ພິເສດ. ຫຼືວ່າອາດຊິເຫັນໜ້າພໍ່ລູກແພດນີ້ບໍ່? ເອົາແລ້ວ ກ່ຽວມາໃສ່ພໍ່ລູກແພດອີກແລ້ວພີ່ນ້ອງເອີຍ. ບໍ່ເວົ້າເລື່ອງນີ້ ຈັກໜ້ອຍເມຍລາວເຂົ້າໃຈຜິດໄດ໋. ຖາມ ເຈົ້າບໍ່ຊິໄປເຄຍຫັ້ນນະ ຈັງໆ ບໍ່ບອດ. ໂອ້ຍ ເຂົ້າເລື່ອງເລີຍ ເຂົ້າເລື່ອງແນວໃດ ຖ່າຍຄູ່ມື້ມັນບໍ່ມີເລື່ອງເຂົ້າ. ອັນນີ້ກໍເວົ້າຄວາມຈິງໄດ໋. ແມ່ນ ມັນບໍ່ມີເລື່ອງຊິເຂົ້າແລ້ວເນາະ ນ້ອງລູກແຕ່. ນ້ອງລູກແຕ່. ນ້ອງຫຍັງເກາະ ນ້ອງກະແຕທຳມະດາແລ້ວເນາະ. ແມ່ນ ໂອ້ ໃສ່ສົ້ງໃໝ່ຍັງບໍ່ໄດ້ຕິດປ້າຍອອກບໍ່ຫະ? ບໍ່ມີ ບໍ່ທຳມະດາເນາະ. ປ້າຍເກົ່າ ປ້າຍເກົ່າ ເຈົ້າເຫັນເລີຍປ້າຍໂຕນີ້ນະ. ແມ່ນບໍ່? ນີ້ ຂ້ອຍຫາກໍເຫັນມື້ນີ້ເດ້ນີ້. ໂອ້ ໂຕມື້ວານນີ້ເຈົ້າກໍທ້ວງເຮົາຢູ່. ໂອ້ ຄົນມັກທ້ວງເນາະ. ໂອ້ຍ ຕາຍ ຕາຍ ໄປເຂົ້າຫ້ອງນ້ຳກ່ອນ. ເຈົ້າຊິໄປເຂົ້າຫ້ອງນ້ຳຈັ່ງໃດ ບໍ່ທັນໄດ້ຈົບຄລິບ. ໂອ້ຍ ແປັບດຽວ. ຮະ ເຈົ້າປວດທ້ອງບໍ່? ເອົາ ໂອເຄ ໄປ ນ້ອງໄປເຂົ້າຫ້ອງນ້ຳກ່ອນ. ນີ້ນ້ອງກະແຕເພິ່ນໄປເຂົ້າຫ້ອງນ້ຳ ຖາມສອງນ້ອຍນີ້ກ່ອນເນາະ ສອງສາວ ສອງສາວ ສາວນ້ອຍ ຊື່ວ່າຈັ່ງໃດນີ້? ຮະ? ຊື່ກີ້. ນ້ອງກີ້ ນ້ອງກີ້. ອາຍຸຈັກປີແລ້ວນ້ອງກີ້? ອາຍຸ 14. 14 ປີເປັນທີ່ຮຽບຮ້ອຍແລ້ວ. ແລ້ວອັນນ້ອງກີ້ ມີແຟນແລ້ວບໍ່ນີ້? ຍັງ. ໂສດບໍ່? ນ້ອງນັ້ນເດ້ຊະ ນ້ອງຫຍັງນະ? ລາວອາຍກ້ອງເນາະ. ນ້ອງກີ້ ສະແດງວ່າຜູ້ນີ້ນ້ອງຫອຍກີ້ ຜູ້ນັ້ນນ້ອງຫອຍເດື່ອ. ອ້າວ ແນວໃດຊັ້ນນະ? ແມ່ນບໍ່? ຫອຍກີ້ຫອຍເດື່ອ. ແມ່ນ ວ່າດອກ. ອ້າວ ບອສ ເອົາຫອຍເຊີຣີຊະ ຜູ້ນັ້ນເນາະ. ເອີ ຍັງດູດີ. ແມ່ນ. ນ້ອງຍັງເຂົ້າໂຮງຮຽນຢູ່ບໍ່ນ້ອງລະ? ອອກແລ້ວ. ອອກເປັນທີ່ຮຽບຮ້ອຍແລ້ວ. ຮຽນຈົບ ມ.8 ບໍ່? ເອີ ມ.8 ບໍ່ມີ. ເອີ ສະແດງວ່າບໍ່ຮອດຊະເນາະ. ແມ່ນ ຮຽນຈົບ ມ.8 ເວົ້າໄປຢູ່ຫັ້ນເນາະ. ອ້າວ ນຶກວ່າຮຽນກາຍຫັ້ນນະ. ໂອ້ ຫາເຂົ້າມາກ້ອງນ້ອງລູກແຕ່ ນ້ອງລູກແຕ່ ຍັງບໍ່ທັນຈົບຄລິບຢູ່ ຊຸມອ້າຍເຂົ້າມາຫຼິ້ນນຳ. ຫຍັບມາພີ້ ເຈົ້າຫະ ນີ້ລະ. ໂອ້ ເຫັນແຕ່ກ້ອງບໍ່ບອດໄດ້ເຕັມຢູ່. ແມ່ນ ຄົມຢູ່ກ້ອງນັ້ນ. ເອົາ ເຂົ້າເລື່ອງເຂົ້າລາວເລີຍ ພໍ່ລູກແພດ. ເລື່ອງໃດບາດ? ເຂົ້າເລື່ອງເຂົ້າລາວອີກແລ້ວ. ເລື່ອງໃດກໍເຂົ້າໂລດ. ອັນນັ້ນຢ່າໄປເຂົ້າທົ່ວທີບ. ແມ່ນບໍ່ບອດ? ເຂົ້າໃຫ້ເປັນການເປັນງານເດີບາດນີ້. ແມ່ນ ເນາະ. ຢາກຖາມຫຍັງຖາມເລີຍ ດຽວຊິໃຫ້ຄຳຕອບ. ໃຫ້ຄຳຕອບມາເລີຍ. ແມ່ນ. ໂອ້ ແມ່ນວ່າຕອບໄດ້ເດ້ ຕອບບໍ່ໄດ້ກໍເກັບໄວ້ໃນໃຈກ່ອນ. ເນາະ. ເກັບໄປພິຈາລະນາກ່ອນ. ແມ່ນ. ເອົາເລື່ອງຈິງເລີຍບັດນີ້. ເອົາເລື່ອງຈິງເລີຍເນາະ. ເທົ່າໃດໃສ່ແຂ້ວນະ? ຮອດພີ້ລະບໍ່? ເອົ້າ ໃສ່ແຂ້ວບໍ່? 300,000. ໂອ້ ຖືວ່າມີເຫດຜົນເດ້ນີ້ເນາະ. ແມ່ນ. ເທິງລຸ່ມ 300,000. ເທິງລຸ່ມ. ແມ່ນ ທັງເທິງທັງລຸ່ມ 300,000. ເອີ ຖືວ່າອັນນີ້ກະບໍ່ແມ່ນອ້າຍຖາມຫຼິ້ນນະ ເພາະວ່າມີ FC ເພິ່ນຖາມ. ແມ່ນ ຂ້ອຍກໍມີຄອມເມັນຢູ່ໃດ໋. ແມ່ນ ເພາະວ່າເປັນຫຍັງເພິ່ນຈັ່ງຖາມ ເພາະວ່າຢູ່ໄທມັນ 3-4 ໝື່ນບາດຫັ້ນນະ. ຢູ່ພີ້ມັນບໍ່ແພງ. ເພິ່ນກໍເລີຍວ່າ ໂອ້ ນ້ອງແຕຄືວ່າມີເງິນຫຼາຍແທ້ຫັ້ນນະ. ແບບຢ້ານເພິ່ນຖາມກັນເນາະ ແບບເປັນຫຍັງປ້າຜົວ ແລ້ວເປັນຫຍັງຄືໄປໃສ່ເຫຼັກດັດແຂ້ວດັດຟັນແນວນີ້ນະ. ກໍເຄີຍເຫັນຢູ່ຄອມເມັນແບບນີ້ກໍໄດ້. ເຈົ້າກໍອ່ານເນາະ. ແມ່ນ ກໍເບິ່ງຢູ່ແບບ ໂອ້ ເຮົາກໍອ່ານຄືກັນ. ນີ້ລະພີ່ນ້ອງ FC ທຸກທ່ານເນາະ. ທຳອິດເລີຍ ຢູ່ໃນຊ່ອງບ່າວຄຳ. ບ່າວຄຳ ອຸທຸມພອນ. ແມ່ນ ນ້ອງກັບບ່າວ ແບບບ່າວຈິດນີ້ແຫຼະ. ບ່າວຈິດ ອຸທຸມພອນ. ແມ່ນ. ໂອ້ ກໍເຄີຍຮູ້ແບບເພິ່ນໄດ້ມາຖ່າຍທຳອິດເລີຍເດ້. ໂດຍ. ເປັນຫຍັງແບບ ເປັນຫຍັງປະກັນກັບຜົວ ຍັງ ຊະວ່າຍັງບໍ່ໄດ້ປະ ເປັນຫຍັງຄືໄປໃສ່ເຫຼັກ ແລ້ວເປັນຫຍັງຊະຈັ່ງໃສ່ແຂ້ວ? ເພາະວ່າຢາກໃສ່ແຕ່ເຫິງແລ້ວເດ້ ເພາະວ່າເຮົາເຄີຍໃສ່ເດ້ ໂດຍເຮົາເຄີຍໃສ່ແລ້ວ. ນີ້ຄືເຫດຜົນຂອງນ້ອງເພິ່ນເນາະ. ແມ່ນໆ ໄດ້ຟັງຈະໆແລ້ວຈາກປາກເພິ່ນ. ຖືວ່າເຮົາກໍເປັນອິດສະຫຼະແລ້ວ ເວົ້າງ່າຍໆເນາະ. ຄືຫຼາຍຄົນກໍວ່າ ເປັນຫຍັງນ້ອງແຕຄືແຕ່ງໜ້າແຕ່ງຕາເນາະ ຕອນແບບໄປ ຫຼືແບບໄປນຳພໍ່ຍ່າແນວນີ້ເນາະ ແບບເພາະວ່າເພິ່ນຄົນມີໜ້າມີຕາເນາະ ແບບເຮົາກໍຕ້ອງແບບໃຫ້ມັນສ່ຳເພິ່ນຫັ້ນນະ. ໂດຍ ຂ້ານ້ອຍ ຕ້ອງໄປນຳ. ແມ່ນແລ້ວເນາະ ຊິເຮັດໜ້າບູດ ຄືແກງບໍ່ໄດ້ອຸ່ນ 3 ປີກໍບໍ່ແມ່ນດອກເນາະ. ແມ່ນ. ນີ້ຄືເຫດຜົນຂອງພໍ່ລູກແພດ ເອົ້າ ຂອງນ້ອງແຕເນາະ. ຫຼາຍຄົນກໍຄືຊິຫາຍຂ້ອງໃຈແລ້ວລະເນາະ. ແມ່ນ. ທີ່ນ້ອງລູກແຕຕັດແຂ້ວກໍໄດ້. ຫັ້ນນະ. ໃສ່ຫົວແຂ້ວ. ແມ່ນ ກໍຄືມັນກໍບໍ່ໄດ້ ຄືບາງຄົນເອົາເປັນຫຍັງມັນແພງ ຄືໃສ່ ມັນກໍບໍ່ໄດ້ແພງ. ມັນຊິແພງຫຍັງ 300,000 ກໍ 500 ບາດໜຶ່ງເນາະ. ແມ່ນ. ຢູ່ໄທ 30,000 ພຸ້ນເດ້. ເນາະ. ແພງອີ່ຫຼີ. ແພງຢູ່ໄທ. ກໍຄືຖາວອນເນາະ. ແມ່ນ. ອັນນີ້ເຮົາຕ້ອງໄດ້ໄປປ່ຽນ ໂດຍປ່ຽນຄູ່ເດືອນ. ໂດຍ ຂະນ້ອຍ. ເພື່ອວ່າເປັນຈັ່ງໃດນ້ອງແຕ ແບບເພື່ອວ່າ ແບບວ່າໃຫ້ແຂ້ວເຮົານີ້ມັນງາມບໍ່ ມັນສະເໝີກັນບໍ່ ຫຼືວ່າຈັ່ງໃດ? ແມ່ນ ແຕ່ກີ້ແຂ້ວມັນບໍ່ໄດ້ເປັນແນວນີ້ ອັນນີ້ມັນລົງແດ່ແລ້ວ. ໂອ້. ໃສ່ທຳອິດມັນເຈັບແລ້ວ ເຮົາໃສ່ບໍ່ແມ່ນໄດ້ 2 ທິດແລ້ວ 2 ທິດແລ້ວ. ອ້າວ ໃສ່ວັນທີ 11. ພໍ່ລູກແພດຖາມແບບນັ້ນ ຂ້ອຍກໍຢາກມີແນວຖາມພໍ່ລູກແພດ. ແລ້ວໜວດພໍ່ລູກແພດຕັດ ຈົ່ງໄວ້ນີ້ ຈົ່ງໄວ້ໃຫ້ມັນງາມບໍ່? ອ້າວ. ບໍ່ໝົດ ເບິດແນວຖາມພີ່ນ້ອງ ຖາມໄປທົ່ວ. ຫຍອກໆໆ ເອົ້າ ຄລິບນີ້ກໍຊິບໍ່ມີຫຍັງຫຼາຍເນາະພີ່ນ້ອງ ຫຍອກຫຼິ້ນກັນໄປເນາະ. ຫຍອກຫຼິ້ນກັນໄປ ຊິໄດ້ຂໍຈົບຄລິບລົງແລ້ວໄດ໋. ຄັນແມ່ນບໍ່ຫຍອກກໍບໍ່ໄດ້ຫົວເດ້. ແມ່ນແລ້ວ ຄັນເຂົ້າມາຖາມ ເຂົ້າມາແບບຖາມບູດໆເນາະ. ເຈົ້າບໍ່ມັກບໍ່? ບໍ່ ບໍ່ແລ້ວ. ຄັນສົມມຸດເຂົ້າມາຂ້ອຍຖາມແຕ່ແນວຄຽດໆນີ້ ມັນກໍບໍ່ຄັກເນາະ. ແມ່ນ. ສົມມຸດຂ້ອຍຖາມ ປາຜົວເຮັດຫຍັງ ແບບນີ້ເຈົ້າກໍຄຽດແລ້ວເນາະ. ອຸ້ຍ. ນ້ອງເພິ່ນຫົວ ຈົນຫົວນີ້ກໍໄດ້ເນາະ. ເອົ້າ ເວົ້າຫຍອກຊື່ໆ ນ້ອງແຕ ໂອເຄເດີ ຈັ່ງໃດກໍໃຫ້ເຈົ້າຢູ່ດີມີແຮງເນາະ. ແມ່ນ ພໍ້ຄົນໃໝ່. ແມ່ນ ຂໍໃຫ້ເຈົ້າ ໄວໆເນາະ. ບໍ່ ໂອ້ຍ ບໍ່ຕ້ອງໄວໆດອກ. ເດີນທາງໄປໃສມາໃສກໍໃຫ້ປອດໄພ ໂດຍ ເດີ. ໂດຍ. ໃຫ້ເຈົ້າມີຄວາມສຸກໃນສິ່ງທີ່ເຈົ້າເປັນເນາະ. ແມ່ນ ພ້ອມມື້ໃດກໍຈະບອກດູກ່ອນ. ເອົາ ເວົ້າຫຍອກ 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 ເວົ້າຫົວກັນ. ຊິໄດ້ຈົບຄລິບແລ້ວ ຕັ້ງແຕ່ມື້ໜ້າຊິເຂົ້າມາຫຼິ້ນນຳໃໝ່ເດີ. ໂດຍ. ສຳລັບມື້ນີ້ຊິໄດ້ຂໍໂຕກັບເດ້ບາດນີ້ເນາະ. ໂດຍ. ຈັ່ງໃດກໍໄດ້ ຊິບໍ່ໃຫ້ຄຽດໃຫ້ວ່າກັນເນາະ. ຄຽດຫຍັງເດ້. ທີ່ເວົ້າຫຍອກຈົນເກີນໄປກະເນາະ. ອໍ ບໍ່ເປັນຫຍັງເນາະ ຫຼືແບບ ຄັນແມ່ນບໍ່ຫຍອກກໍຄືວ່າບໍ່ໄດ້ຫົວເດ້. ຫຼືແບບ ຊິໜ້າບູດ ຄືແບບ ຄືມື້ວານ ເອົາ ເປັນຫຍັງນ້ອງແຕຄືໜ້າບູດໜ້າຫຍຸ້ງແທ້ວ່ານະ. ມື້ວານນີ້ໃຜມາຫາ? ໃຜມາຫາແດ່? ບ່າວຫຍັງ? ຫຼາຍເນາະ. ມີຕົວຈື່ບໍ່ໄດ້ນະ. ອໍ ມີຜູ້ໜຶ່ງກໍມີສອງອ້າຍນ້ອງດອກ ຜູ້ໜຶ່ງກໍມາກ່ອນໝູ່ເລີຍ. ກັບຕູ້ຈອຍ. ບໍ່ແມ່ນ. ຊິໄດ້ຈົບຄລິບແລ້ວ ສະບາຍດີນ້ອງລະ. ຢູ່ດີມີແຮງ. ຄລິບນີ້ກໍພີ່ນ້ອງ FC ເບິດທຸກທ່ານຫັ້ນລະເນາະ. ຖ້າເກີດວ່າຜິດພາດປະການໃດ ບໍ່ມ່ວນໂນ້ນຫູ ກໍກາບຂໍໂທດຂໍອະໄພເດີພີ່ນ້ອງ. ເວົ້າຫຍອກຫຼິ້ນກັນໄປພີ່ນ້ອງເອີຍເນາະ ພໍ່ລູກແພດ. ແມ່ນ. ສາມາດຄອມເມັນຕິຊົມກັນໄດ້ພີ່ນ້ອງເອີຍ. ຄລິບໜ້າຈັ່ງພົບພໍ້ກັນໃໝ່. ຄລິບນີ້ຂໍລາໂຕໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.